ໃນວັນທີ 29 ກໍລະກົດ 2026 ທີ່ກະຊວງຍຸຕິທຳ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກົດໝາຍ ແລະ ຍຸຕິທຳ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2026 ພ້ອມທັງປະກາດການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລະ ປະກາດຫົວໜ້າກົມ, ຮອງກົມ. ໂດຍການເປັນປະທານຂອງທ່ານ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ, ມີບັນດາຮອງລັດຖະມົນຕີ, ຫົວໜ້າກົມ, ຮອງກົມ ແລະ ພະນັກງານພາຍໃນກະຊວງເຂົ້າຮ່ວມ. ທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີກະຊວງຍຸຕິທຳ ໄດ້ກ່າວວ່າ ໃນ 6 ເດືອນຕົ້ນປີ 2026 ສຳລັບວຽກງານປະຕິບັດຄຳຕັດສິນຂອງສານ ອັນພົ້ນເດັ່ນໄດ້ສຳເລັດໃນການສ້າງຕັ້ງອົງການຈັດຕັ້ງປະຕິບັດຄຳຕັດສິນຂອງສານຂຶ້ນກັບສາຍຕັ້ງ ຕາມມະຕິວ່າດ້ວຍການຍົກສູງຄຸນນະພາບການດຳເນີນຄະດີຕາມຂະບວນການຍຸຕິທຳ ເລກທີ 112/ກມສພ ລົງວັນທີ 2 ມິຖຸນາ 2020 ເຊິ່ງກະຊວງຍຸຕິທຳໄດ້ຮັບອະນຸຍາດຈາກລັດຖະບານໃຫ້ເຮັດທົດລອງສ້າງຕັ້ງ ຫ້າກອງ ແລະ 11 ຫ້ອງປະຕິບັດຄຳຕັດສິນຂອງສານຢູ່ຫ້າແຂວງຄື ນະຄອນຫຼວງວຽງຈັນ, ແຂວງວຽງຈັນ, ຫຼວງພະບາງ, ສະຫວັນນະເຂດ ແລະ ຈຳປາສັກ. ສຳເລັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ກ່ຽວກັບການປັບປຸງກົງຈັກການຈັດຕັ້ງຂອງອົງການປະຕິບັດຄຳຕັດສິນຂອງສານໃນ 6 ເດືອນຕົ້ນປີ 2026. ຄະດີເຂົ້າໃໝ່ໃນທົ່ວປະເທດມີຈຳນວນ 3,000 ກວ່າເລື່ອງ, ປະຕິບັດສຳເລັດ 914 ເລື່ອງ, ສົ່ງສຳນວນຄະດີໃຫ້ໄອຍະການ 32 ເລື່ອງ. ປັດຈຸບັນມີຄຳຕັດສິນພວມປະຕິບັດທັງໝົດ 64,600 ກວ່າເລື່ອງ, ໃນນັ້ນເປັນປະເພດຄະດີແພ່ງ 11,000 ກວ່າເລື່ອງ, ຄະດີອາຍາ 53,500 ກວ່າເລື່ອງ, ໂຈະການປະຕິບັດ 4,800 ກວ່າເລື່ອງ. ພ້ອມນັ້ນຍັງໄດ້ມອບເງິນໃຫ້ຄູ່ຄວາມໃນຄະດີແພ່ງ, ມອບເງິນໃຫ້ຄູ່ຄວາມໃນຄະດີອາຍາ ແລະ ປັບໃໝຄະດີຢາເສບຕິດຈຳນວນໜຶ່ງ. ໃນພິທີດັ່ງກ່າວ, ທ່ານ ຄຳເສີດ ວິລະພັນ ຫົວໜ້າກົມຈັດຕັ້ງກະຊວງຍຸຕິທຳ ໄດ້ຜ່ານດຳລັດ ແລະ ຂໍ້ຕົກລົງວ່າດ້ວຍການອະນຸມັດໃຫ້ພະນັກງານອອກພັກການຮັບອຸດໜູນບຳນານ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງ ເຊິ່ງອະນຸມັດໃຫ້ທ່ານ ພັນໂນລາ ທອງຈັນ ຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ທ່ານ ສີວິໄລ ທະວີສິນ ຮອງຫົວໜ້າກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ທ່ານ ຊູຟີ ນໍລິນທາ ຮອງຫົວໜ້າກົມຮ່ວມມື ແລະ ທ່ານ ເພັດສະໝອນ ຕັນນຸວົງ ຮອງຫົວໜ້າກົມກວດກາ ອອກພັກການຮັບອຸດໜູນບຳນານ ແລະ ໄດ້ແຕ່ງຕັ້ງທ່ານ ບຸນລ້ອມ ດວງມາລາ ຮອງຫົວໜ້າກົມ ເປັນຮັກສາການຫົວໜ້າກົມໂຄສະນາເຜີຍແຜ່ກົດໝາຍ, ທ່ານ ນາງ ປາດຖະໜາ ບຸນເພັງ ຫົວໜ້າພາກວິຊາກົດໝາຍອາຍາ ແລະ ທ່ານ ພູມີ ສົນລັດຕະນະທຳມະເທວາ ຫົວໜ້າພະແນກຄົ້ນຄວ້າວິທະຍາສາດ ແລະ ປະກັນຄຸນນະພາບການສຶກສາ ເປັນຮອງຫົວໜ້າສະຖາບັນຍຸຕິທຳແຫ່ງຊາດ, ທ່ານ ສະບາຍດີ ຄຸນທະວົງ ຫົວໜ້າພະແນກ ເປັນຮອງຫົວໜ້າຫ້ອງການ, ທ່ານ ນາງ ວາລິໄຊ ກອກມີລາ ຫົວໜ້າພະແນກພັກ ແລະ ອົງການຈັດຕັ້ງມະຫາຊົນ ເປັນຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ ແລະ ທ່ານ ວົງສະຫວັນ ນວນນະວົງ ຫົວໜ້າພະແນກຄຸ້ມຄອງຫ້ອງການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ເປັນຮອງຫົວໜ້າສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ກະຊວງຍຸຕິທຳ. ໃນໂອກາດນີ້, ທ່ານ ຄຳພັນ ພົມມະທັດ ກໍໄດ້ໃຫ້ກຽດຂຶ້ນມອບດຳລັດ ແລະ ຂໍ້ຕົກລົງໃຫ້ຜູ້ທີ່ຖືກແຕ່ງຕັ້ງຕາມລຳດັບ ແລະ ໃຫ້ກຽດໂອ້ລົມເພື່ອເປັນທິດເຍືອງທາງ, ເຊິ່ງທ່ານກໍໄດ້ເນັ້ນໜັກໃຫ້ຜູ້ທີ່ຖືກແຕ່ງຕັ້ງ ແລະ ຄະນະພັກ ເອົາໃຈໃສ່ໃນການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ສັງຄົມມີຄວາມສະເໝີພາບ, ຍຸຕິທຳ ແລະ ໄດ້ຮັບການປົກປ້ອງຕາມທິດການປົກຄອງດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ ຕິດພັນກັບວຽກງານຈຸດສຸມ.